ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.4 ເຊິ່ງຈະພາມາແກ້ບົດຝຶກຫັດທ້າຍບົດຂໍ້ 4.4 ຢູ່ໃນບົດທີ 4. ຂໍ້ 4.4 ນີ້ເພິ່ນວ່າຈົ່ງຮ້ອນ. ສຳລັບຄລິບນີ້ຈະພານັກຮຽນເຮົາແກ້ຂໍ້ທີ 10 ເທົ່ານັ້ນ, ເພາະວ່າຂໍ້ທີ 1 ຫາຂໍ້ທີ 9 ແມ່ນໄດ້ແກ້ມາຢູ່ໃນຄລິບກ່ອນແລ້ວ. ຂໍ້ທີ 10 ນີ້ເພິ່ນໃຫ້ມາເປັນ 5 ບວກໃຫ້ 1 ສ່ວນ a ສ່ວນໃຫ້ 10 ບວກໃຫ້ 2 ສ່ວນ a ຈະເທົ່າກັບເທົ່າໃດ? ສຳລັບເລກຂໍ້ນີ້ກໍຄືກັບແຕ່ລະຂໍ້ທີ່ໄດ້ພາແກ້ຜ່ານມາ, ພະຍາຍາມຜັນປ່ຽນໃຫ້ໄດ້ສອງເລກສ່ວນທີ່ມີພູດຄືກັນ. ສຳລັບທາງເທິງ, ທາງລຸ່ມນີ້ກໍຄືກັນ, ພະຍາຍາມຜັນປ່ຽນໃຫ້ໄດ້ສອງເລກສ່ວນທີ່ມີພູດຄືກັນ. ຫຼັງຈາກນັ້ນຈຶ່ງນຳໃຊ້ການບວກລົບເລກສ່ວນທີ່ມີພູດຄືກັນ, ເຊິ່ງໄດ້ສະເໜີລະອຽດໃນບົດຮຽນແລ້ວ. ສະນັ້ນຂັ້ນຕອນຕໍ່ໄປແມ່ນເຮົາພາກັນມາຜັນປ່ຽນໄປນຳກັນຄືໃນນີ້. ໝາຍສ່ວນໃຫຍ່ນີ້ຂຽນຄືນກ່ອນ. ທາງເທິງນີ້ ເລກ 5 ຕົວດຽວນີ້ຢາກຂຽນເປັນເລກສ່ວນ ກໍຂຽນເປັນ 5 ສ່ວນ 1 ເພາະ 5 ສ່ວນ 1 ເທົ່າກັບ 5 ຄືເກົ່າ, ບວກໃຫ້ 1 ສ່ວນ a ຂຽນຄືນ. ເລກ 10 ຕົວດຽວນີ້ຢາກຂຽນເປັນເລກສ່ວນ ກໍໄດ້ເປັນ 10 ສ່ວນ 1 ເພາະ 10 ສ່ວນ 1 ເທົ່າກັບ 10 ຄືເກົ່າ, ແລ້ວຈຶ່ງບວກໃຫ້ 2 ສ່ວນ a ແລະເທົ່າກັບ ໝາຍສ່ວນໃຫຍ່ນີ້ຂຽນຄືນ. ສຳລັບທາງເທິງ 5 ສ່ວນ 1 ນີ້ຂຽນຄືນຄືເກົ່າກ່ອນເລີຍ, ແລ້ວບວກໃຫ້ 1 ສ່ວນ a. ທາງລຸ່ມນີ້ຄືກັນ, 10 ສ່ວນ 1 ກໍຂຽນຄືນ, ບວກໃຫ້ 2 ສ່ວນ a. ແລ້ວຈຶ່ງມາສັງເກດເບິ່ງທາງເທິງນີ້ ສອງເລກສ່ວນນີ້, ເລກສ່ວນທີ 1 ພູດແມ່ນ 1, ເລກສ່ວນທີ 2 ພູດແມ່ນ a. ເຮົາຈະເຮັດແນວໃດ? ສອງເລກສ່ວນນີ້ຈຶ່ງມີພູດຄືກັນ. ມີແຕ່ວ່າເລກ 1 ຕົວນີ້ນີ້ ເຮົາໄດ້ຄູນ a ເຂົ້າໄປ, ເພາະ 1 ຄູນ a ຈະເທົ່າກັບ a. ຫຼັງຈາກຄູນ a ເຂົ້າໄປແລ້ວ, ພູດຂອງເລກສ່ວນທີ 1 ນີ້ຕ້ອງຄືກັບພູດຂອງເລກສ່ວນທີ 2. ແຕ່ວ່າຄູນ a ເຂົ້າໄປໃສ່ພູດແລ້ວ ຕ້ອງໄດ້ຄູນ a ໃສ່ຈຳນວນພູດອີກ. ທາງລຸ່ມນີ້ຄືກັນ, ພູດຂອງເລກສ່ວນທີ 1 ແມ່ນ 1, ພູດຂອງເລກສ່ວນທີ 2 ແມ່ນ a. ສະແດງວ່າໄດ້ຄູນ a ເຂົ້າໄປໃສ່ພູດ ແລ້ວກໍຄູນ a ໃສ່ຈຳນວນພູດຄືກັນ. ສຳລັບທາງເທິງນີ້ 5 ຄູນ a ກໍຈະໄດ້ 5a ສ່ວນໃຫ້ 1 ຄູນ a ກໍຈະໄດ້ a ບວກໃຫ້ 1 ສ່ວນ a. ທັງໝົດນີ້ຈຶ່ງສ່ວນໃຫ້ທາງລຸ່ມນີ້ 10 ຄູນ a ກໍໄດ້ 10a ສ່ວນໃຫ້ 1 ຄູນ a ກໍໄດ້ a ແລະຈຶ່ງບວກໃຫ້ 2 ສ່ວນ a. ຕົວນີ້ຂຽນໝາຍເທົ່າຊະນີ້ນະ ແລະຈຶ່ງເທົ່າກັບ ທາງເທິງນີ້ເຮົາມາສັງເກດເບິ່ງ ສອງເລກສ່ວນນີ້ມີພູດຄືກັນແລ້ວ. ຖ້າພູດຄືກັນແລ້ວ, ເຮົາສາມາດນຳໃຊ້ສູດການບວກເລກສ່ວນທີ່ມີພູດຄືກັນ ຄື a ສ່ວນ b ບວກໃຫ້ c ສ່ວນ b. ສອງເລກສ່ວນມີພູດຄືກັນ, ເຮົາຮັກສາພູດຕົວດຽວຄື b, ເອົາຈຳນວນພູດຂອງເລກສ່ວນທີ 1 ຄື a ບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື c. ສະນັ້ນ ບ່ອນນີ້ກໍຄື a, 5a ນີ້ຄື a ໃຫຍ່, a ຕົວນ້ອຍຄື b, ໝາຍບວກນີ້ກໍຄືໝາຍບວກນີ້, ເລກ 1 ຕົວນີ້ກໍຄື c, a ຕົວນີ້ກໍແມ່ນຕົວ b ໃຫຍ່ນີ້ແຫຼະນະ. ສະນັ້ນສອງເລກສ່ວນນີ້ພູດຄືກັນແລ້ວ, ເຮົາກໍຮັກສາພູດຕົວດຽວ ຄືຮັກສາ a ຕົວດຽວ, ແລ້ວເອົາຈຳນວນພູດຂອງເລກສ່ວນທີ 1 ຄື 5a ບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື 1. ແລະທາງລຸ່ມນີ້ຄືກັນ, ສອງເລກສ່ວນນີ້ພູດຄືກັນແລ້ວ, ເຮົາກໍຮັກສາພູດຕົວດຽວຄື a ແລະເອົາຈຳນວນພູດຂອງເລກສ່ວນທີ 1 ຄື 10a ບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື 2 ແລະຈຶ່ງເທົ່າກັບ ສຳລັບທາງເທິງເປັນເລກສ່ວນ, ທາງລຸ່ມນີ້ກໍເປັນເລກສ່ວນ. ເຮົາປະຕິບັດຕາມການຫານເລກສ່ວນ, ເຊິ່ງເອົາຕົວນອກຄູນໃຫ້ຕົວນອກ, ກໍຈະໄດ້ເປັນ a ຄູນໃຫ້ 5a ບວກ 1 ແລະຈຶ່ງສ່ວນໃຫ້ຕົວໃນຄູນຕົວໃນ ກໍຄື a ຄູນໃຫ້ 10a ບວກ 2 ເທົ່າກັບ ດຽວນີ້ a ຫານ a ທາງເທິງຍັງເຫຼືອ 5a ບວກ 1 ຫານໃຫ້ທາງລຸ່ມນີ້ກໍຍັງເຫຼືອ 10a ບວກ 2 ແລະເທົ່າກັບ ມາຮອດນີ້ ທາງເທິງນີ້ເຮົາຂຽນເປັນ 5a ບວກ 1 ທັງໝົດນີ້ຄູນໃຫ້ 1 ກໍໄດ້, ເພາະວ່າຈຳນວນໃດຄູນ 1 ກໍອອກຈຳນວນນັ້ນ, 5a ບວກ 1 ຄູນ 1 ກໍອອກ 5a ບວກ 1 ຄືເກົ່າ. ທາງລຸ່ມນີ້ 10a ຕົວນີ້ສາມາດຂຽນເປັນ 5 ຄູນໃຫ້ 2 10a ໄດ້ ເພາະ 5 ຄູນ 2a ເທົ່າ 10a ແລ້ວບວກໃຫ້ເລກ 2 ຕົວດຽວສາມາດຂຽນເປັນ 2 ຄູນ 1 ໄດ້ ແລະ ຈຶ່ງເທົ່າກັບ ທາງເທິງກໍຄືເກົ່າ 5a ບວກ 1 ຄູນໃຫ້ 1. ສຳລັບທາງລຸ່ມນີ້ມີສອງພົດ ພົດທີໜຶ່ງແມ່ນ 5 ຄູນ 2a ພົດທີສອງແມ່ນ 2 ຄູນ 1 ແລ້ວຢູ່ໃນສອງພົດນີ້ມີເລກ 2 ຄືກັນນະ ເຮົາກໍເອົາ 2 ອອກເປັນສ່ວນຄູນ ເອົາ 2 ອອກແລ້ວຍັງເຫຼືອ 5a ຕົວນີ້ເອົາ 2 ອອກແລ້ວຍັງເຫຼືອບວກ 1 ນະ ບວກ 1. ມາຮອດນີ້ເຮົາສັງເກດເບິ່ງທາງເທິງນີ້ກໍມີວົງເລັບ 5a ບວກ 1 ທາງລຸ່ມນີ້ກໍມີວົງເລັບ 5a ບວກ 1 ເຮົາກໍເອົາ 5a ບວກ 1 ນີ້ຫານອອກ ແລະ ສຸດທ້າຍຍັງເຫຼືອ 1 ສ່ວນ 2.